ສະບາຍດີ, ມື້ນີ້ຂ້າພະເຈົ້າຊິມາສອນມາຍາກົນ ຊຶ່ງເປັນກົນໜຶ່ງທີ່ໂຫດ, ເປັນກົນໄພ້. ຖ້າແມ່ນໃຜຫຼິ້ນກົນນີ້ໄດ້ ກໍສາມາດເອົາໄປໂຊໃຫ້ໝູ່ໃຫ້ຄູ່ເບິ່ງໄດ້ເລີຍ. ກົນນີ້ຈະເປັນກົນໄພ້ສີ່ໃບ ຊຶ່ງເປັນກົນທີ່ຫຼິ້ນບໍ່ຍາກເລີຍ, ຫຼິ້ນງ່າຍໆ ຖ້າຮູ້ເຄັດລັບ. ດຽວເຮົາຈະມາສອນເຄັດລັບໃຫ້. ກ່ອນອື່ນໝົດກະຊິຫຼິ້ນໃຫ້ເບິ່ງກ່ອນເນາະ. ຈະມີໄພ້ຢູ່ສີ່ໃບ, ຈະມີບັກເຖົ້າສອງໃບສີແດງທີ່ຫງາຍຢູ່ກາງເຄິ່ງເນາະ. ແລ້ວຂ້າພະເຈົ້າຈະເອົາມັນປິ່ນອ້ອມໂຕມັນເອງສາມຮອບ, ໜຶ່ງ ສອງ ສາມ ແລ້ວມັນກໍຈະກາຍເປັນສິ່ງທີ່ພິເສດຫຼາຍ ເພາະວ່າບັກເຖົ້າສີແດງນັ້ນຈະກາຍເປັນສີດຳ. ແລ້ວເຊື່ອບໍ່ວ່າທີ່ຄວ່ຳຢູ່ນີ້ຈະເປັນສີແດງແທນ? ບໍ່ເຊື່ອຫວາ? ເຮົາຊິເອົາໃຫ້ເບິ່ງເລີຍເນາະວ່າມັນເປັນສີແດງແທນ, ແຕ່ວ່າມັນບໍ່ແມ່ນບັກເຖົ້າ, ມັນເປັນບັກແອັດນີ້ເນາະ. ແລ້ວທັງໝົດສີ່ໃບທີ່ເຫັນເປັນເຖົ້າສີດຳສີແດງ ທີ່ຜ່ານມາເມື່ອກີ້ເນາະ, ມັນບໍ່ມີເຖົ້າຈັກໂຕເລີຍ ເພາະວ່າທັງໝົດສີ່ໃບມັນເປັນແອັດໝົດເລີຍນີ້ເນາະ. ຈົບໄປແລ້ວການໂຊ, ເຮົາຈະມາສອນກັນວ່າເຮັດແນວໃດ. ຕອນນີ້ເຮົາກໍຈະສອນກັນເລີຍເນາະ. ອຸປະກອນມີມີດຕັດ, ໄພ້ ແລ້ວກະກາວ, ຊຶ່ງໃຊ້ເປັນກາວອີ່ຫຍັງກໍໄດ້ທີ່ສາມາດຕິດເຈ້ຍໄດ້, ແຕ່ວ່າບໍ່ມີກາວກໍເລີຍໄດ້ໃຊ້ກາວໂຕນີ້, ມັນຈະເຮັດໃຫ້ໄພ້ເປື່ອຍໜ້ອຍໜຶ່ງ, ກະຢ່າມັນ ເປັນການສາທິດຊື່ໆ. ເຮົາຈະມີໄພ້ຢູ່ນີ້ເນາະ, ບັກເຖົ້າຢູ່ສີ່ໃບ ແລະ ບັກແອັດຢູ່ສີ່ໃບ. ເຮົາຈະເລືອກເອົາແອັດສີດຳ ແລ້ວກະແອັດສີແດງອອກໄວ້ກ່ອນເນາະ. ແລ້ວຈະມີເຖົ້າສອງໃບ ແອັດໃບໜຶ່ງ, ເຖົ້າສອງໃບ ແອັດໃບໜຶ່ງ, ຈັດແບບນີ້ເລີຍ. ແລ້ວເຮົາກໍຈະມາຕັດສະຫຼຽງແບບນີ້. ຖ້າມີຄັດເຕີຍິ່ງຈະດີເນາະ, ເອົາຄັດເຕີ ເອົາບັນທັດໃສ່ແລ້ວກໍຄັດເຕີກຣີດເລີຍ, ແຕ່ວ່ານີ້ບໍ່ມີ ກໍເລີຍໄດ້ຕັດ. ຫຼັງຈາກທີ່ເຮົາຕັດແລ້ວ ເຮົາກໍເອົາສອງຊິ້ນສ່ວນນີ້ມາໃສ່ກັນແບບນີ້ ແລ້ວເຮົາກໍເອົາມາຕິດໃສ່ທາງຫຼັງຂອງແອັດ. ດຽວເຮົາຈະລອກໄພ້ກ່ອນ ເພື່ອໃຫ້ມັນຕິດແບບນຽນ. ຫຼັງຈາກທີ່ເຮົາລອກແລ້ວ ເຮົາກໍເອົາມາຕິດໃສ່ຫຼັງຂອງແອັດເລີຍເນາະ. ມັນກໍຈະໄດ້ປະມານນີ້ເນາະ. ຖ້າມີຄັດເຕີກຣີດມັນຈະໄດ້ລະອຽດກວ່ານີ້, ແຕ່ວ່າອັນນີ້ມັນເປັນມີດຕັດ ຕັດແລ້ວກໍຕັດບໍ່ຄ່ອຍຊື່ແດ່, ມັນກໍເລີຍມີຮອຍແບບນີ້. ຢ່າມັນ ແຕ່ສ່ຳນີ້ກໍຫຼິ້ນໄດ້ຢູ່ ເພາະວ່າເຮົາສາມາດບັງໄດ້. ເຮົາຈະເຮັດແບບດຽວກັນທັງສອງໃບເນາະ ໂຕນີ້. ຫຼັງຈາກທີ່ເຮົາເຮັດແລ້ວທັງສອງໃບ ມັນກໍຈະໄດ້ໜ້າຕາປະມານນີ້. ຈະບໍ່ງາມເນາະ ເພາະວ່າເຮັດຟ້າວຟັ່ງ ເຮັດໄວ. ເພື່ອສາທິດຊື່ໆ ແຕ່ວ່າສາມາດຫຼິ້ນໄດ້ນະ ເຮັດແບບນີ້. ວິທີຫຼິ້ນ ເຮົາກໍຈະເອົາສີແດງ ແອັດສີແດງ ແລະ ສີດຳ ສີດຳໄວ້ທາງຫຼັງ ແລ້ວເອົາສີດຳໄວ້ຢ່ອງເທິງອີກ ແລະ ສີແດງຢູ່ລຸ່ມ ປະມານນີ້ເນາະ. ຂ້າງຫຼັງກໍຈະປະມານນີ້. ວິທີຫຼິ້ນເຮົາກໍ ຖ້າເຮົາເຮັດນຽນ ເຮົາບໍ່ໄດ້ຈັບຍາກປານນີ້ ມັນຈະເປັນເຮັດແບບນີ້ເລີຍກໍໄດ້ ຄືຕົວນີ້ເນາະ ງານນຽນ ຈັບແບບນີ້ເລີຍກໍໄດ້ ບໍ່ມີທາງຮູ້ແນ່ນອນ. ແຕ່ວ່າຕົວນີ້ບໍ່ນຽນ ເຮັດໃໝ່ ເຮົາຕ້ອງຈັບໃຫ້ນຽນເນາະ ໄພ້ບໍ່ນຽນ. ເຮົາຈະຈັບຢູ່ປະມານນີ້ ແລ້ວກໍຈະບອກກັບຄົນເບິ່ງວ່າເຮົາມີໄພ້ຢູ່ສີ່ໃບ ຈະມີທ້າວສີແດງຢູ່ກາງເຄິ່ງສອງໃບ ແລ້ວຂ້ອຍຈະປິ່ນອ້ອມຕົວມັນເອງ. ເຮົາຕ້ອງຈັບໃຫ້ມັນນຽນໄວ້ສາມຮອບ ໜຶ່ງ ສອງ ສາມ ແລ້ວມັນຈະກາຍເປັນສີດຳ ປະມານນີ້. ເຊື່ອບໍ່ວ່າໃບທີ່ຂວ້ຳນີ້ຈະກາຍເປັນສີແດງ ເຮົາກໍຈະເຊື່ອ ແມ່ນແລ້ວ ເຮົາກໍໂຫບເຂົ້າໄປ ມັນເປັນສີແດງ ແຕ່ວ່າມັນບໍ່ແມ່ນທ້າວ ມັນເປັນແອັດ ປະມານນີ້. ຈັບໃບລຸ່ມສຸດໃບໜຶ່ງຂຶ້ນມາ ແລ້ວຫຼັງຈາກນັ້ນເຮົາເປີດໃບທີສອງ ຄືເຮົາຈັບມາໝົດກອງເລີຍໄພ້ ຈັບມາໝົດເລີຍ ມັນຈະປິ່ນອັດຕະໂນມັດເລີຍເນາະ. ເຮົາຈັບໃບລຸ່ມຂຶ້ນມາ ແລ້ວເຮົາຈັບທັງໝົດກອງຂຶ້ນມາ ປະມານນີ້ ແລ້ວກໍເວົ້າກັບຄົນເບິ່ງວ່າ ແລະ ໄພ້ທັງສີດຳ ແລະ ສີແດງທີ່ເປັນທ້າວນັ້ນ ມັນບໍ່ມີຢູ່ຈິງ ເພາະວ່າທັງໝົດມັນກາຍເປັນແອັດ ປະມານນີ້. ເຮົາສາມາດເອົາໃຫ້ຄົນເບິ່ງແບບນີ້ໄດ້ ໃບລຸ່ມໃບເທິງ ເອີຍ ບໍ່ແມ່ນ ໃບລຸ່ມ ປະມານນີ້. ເຂົາຈະບໍ່ມີທາງຮູ້ເລີຍ. ເຮົາຕ້ອງຊ້ອມກ່ອນເນາະ ຊ້ອມຫຼິ້ນໃຫ້ນຽນຈຶ່ງເອົາອອກໄປໂຊ ບໍ່ແມ່ນຊິຫ້າວ ແລະ ຫ້າວຫຼິ້ນແລ້ວໄປໂຊເລີຍ ມັນກະເສຍຄວາມລັບ. ອັນນີ້ກະສອນໃຫ້ຜູ້ທີ່ຢາກຈະຮຽນ. ສຳລັບໃຜທີ່ຢາກຮຽນກົນອື່ນໆ ກົນອື່ນໆນີ້ກໍສາມາດຕິດຕໍ່ມາໄດ້ທາງ Facebook Fanpage The Magic of Lao ເນາະ ຕິດຕໍ່ມາໄດ້ ມັນຈະມີກົນໃຫ້ຮຽນຕັ້ງຫຼາກຫຼາຍ ສອນຟຣີ ສອນຟຣີເລີຍທຸກຄົນ. ກົນນີ້ຈະເປັນກົນງ່າຍໆ ເບສິກ ເບສິກເລີຍທີ່ສອນໃຫ້ ແຕ່ວ່າກົນໂຫດມີຫຼາຍ ຂໍພຽງແຕ່ໃຈມັກ ເຮົາກໍຈະສອນໃຫ້ຟຣີ. ໂອເຄ ບາຍ.